ມາແຕ່ຖາງໄຮ່ ໄປກັບໃຜນີ້ນະ? ລູກເຮົາ. ລູກຊາຍບໍ່? ເອີ ເຈົ້າ. ເອີ ບໍ່ມີໝວກ. ມາກັບລູກຊາຍສອງຄົນນີ້ບໍ່? ແມ່ນ. ເອີ ເບິ່ງໆ ຂໍອະນຸຍາດເດີ. ອໍ ມາ ໄຮ່ພຸ້ນ. ຍ່າງໄປນີ້ ຍ່າງໄປ ຍ່າງ ຂີ່ລົດ. ເຮືອນເຈົ້າ ບ້ານເຈົ້າຢູ່ໃສ? ບ້ານບວງ. ບ້ານຫຍັງເກາະ? ບວງ ບວງນີ້. ໄກບໍ່? ຍັງໄກບໍ່? ໄກເອີຍ ຍັງໄກເອີຍ. ເອີ ຍ່າງເອົາ ຍ່າງເອົາ ບໍ່ມີລົດ. ເປັນຈັ່ງໃດ ຄອບຄົວເຈົ້າເປັນຈັ່ງໃດ? ທຸກຍາກ. ທຸກຍາກຄືກັນ. ແຄ່ນີ້ແຕ່ບໍ່ທຸກງ່າຍເນາະ. ເອີ ແມ່ນແຫຼະ ທຸກຍາກ ແຄ່ນີ້ແຕ່ບໍ່ທຸກງ່າຍ. ມາແຕ່ໄຮ່ຫຍັງເກາະນະ? ມາແຕ່ໄຮ່ ຖາງໄຮ່. ອໍ ຖາງໄຮ່ຊິປູກເຂົ້າບໍ່? ເອີ ເອີ ຂາດແຄນເລື່ອງເຂົ້າບໍ່ເຈົ້າກະ? ອຶດເຂົ້າ ອຶດເຂົ້າຄືກັນ. ຖາງໄຮ່ໄປຊະ? ຖາງໄຮ່ນີ້ ຂ້ອຍມາກົກນີ້. ເອີ ພີ່ນ້ອງເພິ່ນກໍໄດ້ ເອົາຊະເນາະ ມີແຕ່ວ່າເບິ່ງກ່ອນ ພີ່ນ້ອງເອີຍ ທາງເຮົາກໍມີເຄື່ອງມາມື້ນີ້ກໍໄດ້. ດຽວຊິເອົາເຄື່ອງໃຫ້ເພິ່ນກ່ອນ ເອົານີ້ແຫຼະມື້ນີ້ເນາະ ພີ່ນ້ອງເອີຍ ພໍດີ ເອົາ ພໍດີແຮງໝານໄດ໋ນີ້ ພີ່ນ້ອງເອີຍເນາະ ແຮງໝານຊິເອົາເຂົ້າເອົານ້ຳໃຫ້ເພິ່ນກ່ອນ. ເອີ ນີ້ເດີ ເອີຍເດີ ໃຈເດີ ເອີ ມີຊຸດຍັງຊີບ ພີ່ນ້ອງເອີຍເນາະ ໃຫ້ຫາມາເຂົ້າ ຂອບໃຈເດີ ເອີ ໄດ້ເຂົ້າເມືອໄວ້ມາໃນບັດນີ້ເນາະ. ເອົາເຂົ້າຊຸດນີ້ກໍເປັນຂອງແມ່ເຄພໍ່ຈີ ພີ່ນ້ອງເອີຍເນາະ ທີ່ວ່າມີເຄື່ອງຄົວນຳເນາະ ມີເຄື່ອງຄົວນຳ ປາແດກແປ້ງນົວຄົບຊຸດໄປເລີຍເດີຫັ້ນເດີ. ໃຈລູກເອີຍ ເອີ ທຸກຍາກ ນີ້ເນາະ ລູກເນາະ. ເອີ ສະບາຍດີ ສະບາຍດີ. ຊິໄປໃສ? ມາແຕ່ໄຮ່ ມາແຕ່ໄຮ່ ຖາງໄຮ່ ມາແຕ່ຖາງໄຮ່ ໄປກັບໃຜນີ້ນະ? ລູກເຮົາ. ລູກຊາຍບໍ່? ເອີ ເຈົ້າ. ເອີ ບໍ່ມີໝວກ. ມາກັບລູກຊາຍສອງຄົນນີ້ບໍ່? ແມ່ນ. ເອີ ເບິ່ງໆ ຂໍອະນຸຍາດເດີ. ອໍ ມາ ໄຮ່ພຸ້ນ. ຍ່າງໄປນີ້ ຍ່າງໄປ ຍ່າງ ຂີ່ລົດ. ເຮືອນເຈົ້າ ບ້ານເຈົ້າຢູ່ໃສ? ບ້ານບວງ. ບ້ານຫຍັງເກາະ? ບວງ ບວງນີ້. ໄກບໍ່? ຍັງໄກບໍ່? ໄກເອີຍ ຍັງໄກເອີຍ. ເອີ ຍ່າງເອົາ ຍ່າງເອົາ ບໍ່ມີລົດ. ເປັນຈັ່ງໃດ ຄອບຄົວເຈົ້າເປັນຈັ່ງໃດ? ທຸກຍາກ ທຸກຍາກຄືກັນ. ແຄ່ນີ້ແຕ່ບໍ່ທຸກງ່າຍເນາະ. ແມ່ນແຫຼະ ທຸກຍາກ ແຄ່ນີ້ແຕ່ບໍ່ທຸກງ່າຍ. ມາແຕ່ໄຮ່ຫຍັງເກາະນະ? ມາແຕ່ໄຮ່ ຖາງໄຮ່. ອໍ ຖາງໄຮ່ຊິປູກເຂົ້າບໍ່? ເອີ ເອີ ຂາດແຄນເລື່ອງເຂົ້າບໍ່ເຈົ້າກະ? ອຶດເຂົ້າ ອຶດເຂົ້າຄືກັນ ທຸກປີເລີຍ. ແມ່ນ. ເອີ ອຶດເຂົ້າຕະຫຼອດທຸກປີ. ພີ່ໆ ມານັ່ງຢູ່ໂຮມພີ້ກໍໄດ້ນີ້. ເອີ ພີ່ນ້ອງເອີຍ ໂອ້ ພີ່ນ້ອງເອີຍ ເຂົ້າທຸກປີ ທຸກປີ. ໃຊ້ມາຫຍັງຢານີ້? ນ້ຳໃນແລ້ວ ເອົານ້ຳ ນ້ຳ ເອີ ຊື້ນ້ຳຕະຫຼອດ ທຸກຍາກ ທຸກຍາກ. ເອົາມາຖາງໄຮ່ໃຜຊະ? ຖາງໄຮ່ນີ້ ຂ້ອຍມາກົກນີ້. ເອີ ຊິປູກເຂົ້າບໍ່? ເອີ ປູກເຂົ້າ ປູກເຂົ້າພໍໄດ້ກິນເນາະ. ເອີ ໄຮ່ເຈົ້າເອງບໍ່? ໄຮ່ເອງ. ເອີ ເຮືອນເຈົ້າ ເຮືອນເຈົ້າເດ້ ມີເຮືອນມີຊານຢູ່ບໍ່? ບໍ່ມີຊານ ບໍ່ມີເຮືອນເລີຍ. ຮະ? ບໍ່ມີ ທຸກຍາກ ບໍ່ມີເຮືອນນີ້. ເຮືອນກໍມີ. ເວົ້າອີ່ຫຼີບໍ່? ທຳມະດາ ເຮືອນທຳມະດານີ້. ເຮືອນທຳມະດາ. ເອີ ທຸກຍາກ. ຢູ່ເຮືອນໃຜ? ເຮືອນເຈົ້າເອງລະຫວາ? ແມ່ນ. ເອີ ຫຼັງໃຫຍ່ຢູ່ບໍ່ເຮືອນເຈົ້າ? ບໍ່ໃຫຍ່ ນ້ອຍ. ເຮືອນນ້ອຍບໍ່? ນ້ອຍບໍ່? ເອີ ຢູ່ກັບລູກ. ເອີ ກັບຜົວ. ຜົວພຸ້ນ ພຸ້ນກິນເຂົ້າ ເຮືອນເຂົາ. ເອີ ຮະ? ກິນເຂົ້າ ເຮືອນເຂົາມັນ. ເຂົ້າຢູ່ເຮືອນ. ເອີ ເຮົາຂີ້ຄ້ານ. ຜົວນະຄືແວະກິນເຂົ້າຢູ່ເຮືອນເຂົາ. ເອີ ເຂົາຢາກຂ້າມັນ. ເອົ້າ ເມືອກ່ອນ. ເອົ້າ ກິນເຂົ້າຢູ່ເຮືອນໃຜນະ? ເພິ່ນ ພີ່ນ້ອງ. ອໍ ເຮັດວຽກມາເມື່ອຍແລ້ວແວະກິນເຂົ້າຢູ່ເຮືອນ ຢູ່ເຮືອນອັນພີ່ນ້ອງຊີ້ບໍ່? ເອີ ບໍ່ແວະກິນນຳກັນຊະ. ບໍ່ ລະອາຍບໍ່? ລະອາຍເພິ່ນ. ເອີ ແລ້ວຈັ່ງອາຍນະ ເປັນຫຍັງຄືອາຍນະ? ມາປົດກ່ອນ ປົດກ່ອນ. ເອີ ບໍ່ ອໍ ລະອາຍກໍເລີຍອັນ ບໍ່ກ້າອັນແວະກິນນຳເພິ່ນ. ເອີ ບໍ່ກ້າບໍ່ ທຸກຍາກ. ເອີ ມາ ມີແລ້ວບໍ່ເຂົ້າມາມື້ນີ້? ບໍ່ມີເລີຍລູກເອີຍ. ອ້າວ ຊິຫາໃສ ເຂົ້າແບບນີ້ໄດ໋. ອຶດເຂົ້າບໍ່? ເອີ ຊື້ເຂົ້າຕະຫຼອດ. ເອີ ລູກຫຼາຍເດ້. ລູກຫຼາຍ ລູກຈັກຄົນ? ຫົກຄົນ ຫົກຄົນລູກ. ຫົກຄົນພຸ້ນ ຄືເອົາລູກຫຼາຍແທ້ ຮະ? ເອົາ ນີ້ບໍ່ໄດ້ເອົາຊັກ. ບໍ່ໄດ້ຊັກ ບໍ່ໄດ້ຄຸມ. ລູກກໍເລີຍຫຼາຍ. ເອີຍ ພີ່ນ້ອງເອີຍເນາະ ຫົກຄົນລູກ ຫຼາຍຄົນ. ລົດຈັກກໍບໍ່ມີ ລົດຈັກກໍບໍ່ມີ ລົດໄຖກໍບໍ່ມີ ລົດໄຖກໍບໍ່ມີ. ລົດຈັກກໍບໍ່ມີ ລົດໄຖກໍບໍ່ມີ. ບັດນີ້ ແຕ່ພາກັນນັ້ນ ທຸກ ອັນນັ້ນໄປ. ລົດຈັກກໍບໍ່ມີ ລົດໄຖກໍບໍ່ມີ ເຂົ້າກິນກໍບໍ່ມີ ບໍ່ມີ. ມັນຫຍັງກໍບໍ່ມີ. ໂອ້ຍເດ້ ແຕ່ລະມື້ພາກັນເຮັດວຽກຫຍັງຊະ? ເຮັດງານນີ້ ງານຖ່ານນີ້. ເຮັດງານຖ່ານ. ໄປຮັບຈ້າງເພິ່ນບໍ່? ອໍ ເພິ່ນໃຫ້ວັນເທົ່າໃດ? 130,000. 130,000. ວັນລະ 130,000. ຊື້ເຂົ້າຕະຫຼອດ ຊື້ເຂົ້າຕະຫຼອດເລີຍ ຄູ່ປີ ຄູ່ປີ. ແບບນີ້ຕະຫຼອດເລີຍແມ່ນບໍ່? ໂອ້ ພີ່ນ້ອງເອີຍ ລົດແທ້ເນາະ. ທຸກຍາກ. ຍັງອີກໄກບໍ່ເຮືອນເຈົ້າ? ຍັງອີກໄກບໍ່? ໄກເອີຍເຮືອນເຮົາ. ຈັກໜ້ອຍຮອດ. ອໍ ຍັງອີກໄກຢູ່ ແຕ່ວ່າຈັກໜ້ອຍກໍຮອດ. ຍ່າງໄປ ຍ່າງເມືອ ຍ່າງໄປຍ່າງເມືອຕະຫຼອດ. ພີ່ນ້ອງເອີຍ ຈະຂີ່ລົດ ຈະມີລົດ ຈະຂີ່ລົດກໍບໍ່ມີ. ບໍ່ມີລົດໂດຍສານລົດຫຍັງບໍ່ແຖວນີ້? ລົດຄົນກາຍມາບໍ່? ລົດໄຖລົດຫຍັງເດ້ຊະ? ລົດໄຖເຂົາກໍໄດ້ເອີຍ ກ້າຂີ່. ບໍ່ກ້າຂີ່ນຳເພິ່ນ. ຍ່າງເອົາຕະຫຼອດ. ບໍ່ແລ້ວກໍຄືແຕ່ລະມື້ກໍຄືໄປເຜົາຖ່ານ. ມື້ນີ້ບໍ່ໄດ້ໄປມື້ນີ້? ບໍ່ ນີ້ຖາງໄຮ່ ຖາງໄຮ່ກ່ອນ ແລ້ວນີ້ ຖາງໄຮ່ແລ້ວກ່ອນ. ປູກເຂົ້າແລ້ວກ່ອນຈັ່ງຊິໄປ. ໂອ້ ເພິ່ນບອກຊື່ບ້ານແລ້ວເມື່ອກີ້ນີ້ເນາະ. ເປັນຫຍັງເນາະ ຜູ້ໃດດຽວມີໂອກາດ ເຮົາຈັ່ງແວະຖາມໄຖ່ເພິ່ນ. ທຸກຍາກຈິ. ເຈົ້າຊື່ວ່າຈັ່ງໃດເກາະ? ບອງ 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 ເອື້ອຍບອງ ເອື້ອຍບອງ. ອາຍຸຈັກປີ? ແມ່ນ ລູກຊາຍນີ້ຈ້ະ 30 ປີ 30 ເຮົາ ປີ. ລູກຊາຍນີ້ ນີ້ ໄດ້ບໍ່ 10 ປີບໍ່? 10 ປີ ໂດຍ ພີ່ນ້ອງເອີຍເນາະ. ມັນຄຸ້ນແທ້ໜ້າຜູ້ນີ້ບໍ່? ຮະ ໄປຖາງໄຮ່ນຳແມ່. ຄຸ້ນຢູ່ບໍ່? ເຈົ້າວ່າຄືໃຜ? ຄຸ້ນໆຢູ່ ຂ້ອຍກໍ ຮະ? ຮະ? ນ້ອງເອັດບໍ່? ບໍ່ ບໍ່ແມ່ນ. ຄຸ້ນໆວ່າ ເຄີຍມີຜູ້ໃດທາຍເຈົ້າໄປຊີ້ຢູ່ບໍ່? ບໍ່ ບໍ່ມີ. ເອົາດີໆເດ້ ເພິ່ນ FC ເພິ່ນເບິ່ງເພິ່ນຮູ້ໄດ໋. ພີ່ນ້ອງເອີຍເນາະ. ເຈົ້າຊິເມືອເຮືອນເນາະ? ເມືອເຮືອນ. ໂອ້ຍ ພີ່ນ້ອງເອີຍ ຍ່າງເມືອເນາະ ຊິຍ່າງເມືອ. ຕອນເຊົ້າໄປ. ໂອ້ ຕອນເຊົ້າລະຍ່າງ ສະແດງວ່າຍ່າງໄປຍ່າງມາແຕ່ລະມື້ນະ. ໄປແຕ່ເຊົ້າເດ້ ໄປແຕ່ເຊົ້າອີ່ຫຼີ. ຈັກໂມງໄປນະ? ຕະກີ້ 7 ໂມງ. 7 ໂມງພຸ້ນ. 7 ໂມງໄປ. ຕອນເຊົ້າຍ່າງໄປ. ໄກພຸ້ນ ຄືຢູ່ພູພຸ້ນ. ຄອບຄົວເຈົ້ານະຂາດແຄນເລື່ອງເຂົ້າເລື່ອງນ້ຳຊີ້ບໍ່? ແມ່ນ. ໂອ້ ບໍ່ມີເຂົ້າ ມີເຂົ້າ ແລ້ວກໍ ເຄີຍມີຢູ່ບໍ່ ມື້ອົດເຂົ້າອົດນ້ຳ ເຄີຍມີຢູ່ບໍ່? ອົດຕະຫຼອດ. ອົດຕະຫຼອດເລີຍ. ອົດເຂົ້າ ບໍ່ໄດ້ເວົ້າວ່າເຄີຍເນາະ. ອົດຕະຫຼອດ ອົດ ຕະຫຼອດເລີຍ. ບໍ່ເຄີຍວ່າຄຳວ່າອົດ ອົດຕະຫຼອດ. ໃຫ້ລູກກິນກ່ອນເນາະ. ແລ້ວລູກຫຼາຍໂພດ ລູກຫຼາຍໂພດ. ກິນກ່ອນແຕ່ແມ່ກິນ ກິນຫຼັງເນາະ. ລູກອີ່ມກ່ອນແຫຼະ ແມ່ກິນນຳຫຼັງ. ຂໍແຕ່ລູກໄດ້ກິນເນາະ ແມ່ຫິວກໍຢ່າ. ແມ່ອົດເອົາ. ແມ່ອົດ. ເຮັດເຂົ້າຄູ່ປີ ເຂົ້າ ເຮັດນ້ຳ ເພິ່ນເອົາໃຫ້ເພິ່ນກໍໄດ້. ເອົາຊະເນາະ ມີແຕ່ວ່າເບິ່ງກ່ອນ ພີ່ນ້ອງເອີຍ ທາງເຮົາກໍມີເຄື່ອງມາມື້ນີ້ກໍໄດ້. ດຽວຊິເອົາເຄື່ອງໃຫ້ເພິ່ນກ່ອນ. ເອົານີ້ແຫຼະມື້ນີ້ເນາະ ພີ່ນ້ອງເອີຍ ພໍດີ ເອົາ ພໍດີແຮງໝານໄດ໋ນີ້ ພີ່ນ້ອງເອີຍເນາະ ແຮງໝານຊິເອົາເຂົ້າເອົານ້ຳໃຫ້ເພິ່ນກ່ອນ. ນີ້ເດີ ເອີຍເດີ ໃຈເດີ. ມີຊຸດຍັງຊີບ ພີ່ນ້ອງເອີຍເນາະ ໃຫ້ຫາມາເຂົ້າ. ຂອບໃຈເດີ. ໄດ້ເຂົ້າເມືອໄວ້ມາໃນບັດນີ້ເນາະ. ຖ່າຍຮູບໃຫ້ແດ່ບໍ່ເອີຍ? ຖ່າຍຮູບກ່ອນ ຖ່າຍຮູບກ່ອນ. ເອົາ ຍໍມາກ່ອນນະ. ອັນນັ້ນກໍ ໂອເຄ ຖ່າຍຮູບກ່ອນເດີ. ໂອເຄ ເອົາ ເຂົ້າຊຸດນີ້ກໍເປັນຂອງແມ່ເຄພໍ່ຈີ ພີ່ນ້ອງເນາະ ທີ່ວ່າມີເຄື່ອງຄົວນຳເນາະ ມີເຄື່ອງຄົວນຳ ປາແດກແປ້ງນົວຄົບຊຸດໄປເລີຍເດີຫັ້ນເດີ. ໃຈລູກເອີຍ. ທຸກຍາກ ນີ້ເນາະ ລູກເນາະ. ເຊັ່ນຄົນຄືກັນກໍມີ. ເນາະ. ຄ້າຍໆກັນເນາະ. ມີ FC ເພິ່ນຮູ້ຈັກຢູ່ບໍ່ພີ່ນ້ອງເອີຍເນາະ? ຖ້າວ່າມີຜູ້ໃດຄຸ້ນນ້ອງຜູ້ນີ້ ຄອມເມັນມາບອກບ່າວແສນແດ່ ເພາະວ່າເຮົາກໍບໍ່ເຄີຍເຫັນເພິ່ນເດ້. ໂຕ ອອກມາເລີຍບໍ່? ໝາຍລູກຫີບບໍ່? ອອກມາເລີຍບໍ່? ອອກມາເລີຍ. ກະເປົາກະສອບນີ້ເຮັດຫຍິບໂດຍສະເພາະບໍ່ນີ້ນະ? ຫຍິບເອົາ ຫຍິບເອົາໂດຍສະເພາະເລີຍ. ແມ່ນລະ ຫຍິບເອົາ. ບໍ່ ຖົງຊິບໍ່ຂາດບໍ່ບາດນີ້? ບໍ່ຂາດລະ. ບໍ່ຂາດບໍ່? ແມ່ນ ບໍ່ຂາດ. ດີໃຈບໍ່? ດີໃຈບໍ່? ດີໃຈ ດີໃຈເລີຍ. ພີ່ນ້ອງເອີຍ ວ່າມາແຕ່ສວນເນາະ. ບ່າວແສນບໍ່ໄດ້ເມືອສົ່ງໄດ້ເດີ. ແມ່ນລະ. ພໍດີວ່າເຮົາຊິມຸ່ງໜ້າເດີນທາງຂຶ້ນໄປທາງໜ້າ ພີ່ນ້ອງເອີຍເນາະ. ເຈົ້າ ອັນນີ້ນະຄືກາຍເພິ່ນໄປໄດ້ພີ່ນ້ອງເອີຍເນາະ. ກາຍເພິ່ນໄປແລ້ວ ບັດນີ້ເຮົາເຫັນເພິ່ນຍ່າງມາກັບລູກ ມາແຕ່ໄຮ່ເພິ່ນ ແລ້ວກໍເລີຍເຫັນເອົາເຂົ້າໃຫ້ເພິ່ນ ເອົາເຂົ້າໃຫ້ເພິ່ນພໍ່ເອີຍ. ເອົາເຂົ້າຊຸດຍັງຊີບໃຫ້ເພິ່ນ. ເພິ່ນມາແຕ່ໃສ? ເພິ່ນມາແຕ່ໄຮ່ເພິ່ນວ່າ. ລາວຢູ່ບ້ານໃດ? ລາວບວກໃຫ້ມາ ຢູ່ວັງບວງ. ວັງບວງ ເພິ່ນວ່າບໍ່ມີເຂົ້າກິນວ່າຊັ້ນ. ພໍດີຢູ່ຫຼັງລົດມີເຂົ້າກໍເລີຍເອົາໃຫ້ເພິ່ນ ແບ່ງນ້ຳໃຈໃຫ້ເພິ່ນ. ຊັດຜົວລາວບໍ່ໄດ້ມານຳ ນະ. ດຶງກິດ ເນີຍທຸງນະ ແບ່ງກິນເຂົ້າເພິ່ນວ່າ. ກິນເຂົ້າຕະຫຼອດເດີ. ໂອ້ຍ ຄົນທຸກຄົນຍາກນະ. ນີ້ ຮູ້ຈັກເພິ່ນບໍ່ນີ້? ເຄີຍເຫັນເພິ່ນບໍ່? ໂອ້ ນີ້ ໂອ້ ທຸກຍາກຕະຫຼອດ. ໂອ້ ສະຫວັນນະເຂດຄືກັນ. ໂດຍ ໂດຍ ແຂ່ງດຽວກັນເນາະ. ຢູ່ວຽງຈັນບໍ່? ໂດຍ ຮະ? ຢູ່ວຽງຈັນບໍ່ ລູກຫຼານບໍ່? ຢູ່ເຊໂນນີ້ບໍ່? ໂດຍ ເຊໂນ. ເຈົ້າຮູ້ບໍ່ ອ້າຍຕັງຕາບໍ່? ຮະ? ໂທຕັງຕາ ທະຫານ. ບໍ່ຮູ້ເນາະ. ຮູ້ເນາະ. ບໍ່ຮູ້ເດ້ພໍ່. ເປັນທະຫານເດ້. ໂດຍ ໂດຍ ເອົາ ສະບາຍດີທາງພໍ່ເພິ່ນກ່ອນ. ສະບາຍດີເດີພໍ່ເດີ. ຫົດຫຍັງຫັ້ນນະ? ຂົນໄມ້ວິກ. ອໍ ຂົນໄມ້ວິກບໍ່? ຄົນຈີນ. ໂອ້ ເພິ່ນປູກຢູ່ແຖວນີ້ບໍ່? ປູກແຖວນັ້ນ. ໂດຍ ໂດຍ ປະຊາຊົນຊື້ມາປູກ. ບໍ່ໄດ້ກັບປະຊາຊົນປູກ ເພິ່ນມາຊື້ບາດນີ້. ໂອ້ ໂດຍ ໂດຍ. ໄດ້ແມ່ນບໍ່? ຂາຍ ປູກມັນຕົ້ນລະຂາຍ. ໂດຍ ພໍດີເຫັນເພິ່ນຍ່າງມານຳທາງ ກໍເລີຍແວະເອົາເຂົ້າໃຫ້ເພິ່ນ. ເອົາແລ້ວຊິຂຶ້ນ ພີ່ນ້ອງເອີຍ. ເຈົ້າຈຶ່ງມາຊ່ວຍເຫຼືອເນາະ. ແມ່ນ ແມ່ນ ແມ່ນ. ແລ້ວຊິເອົາເຂົ້າຂຶ້ນໄປແຈກຢູ່ຜູ້ໃດໝ່ອງ ເອົາເຂົ້າເອົານ້ຳໄປແຈກໃຫ້. ແຕ່ເມືອງເຊໂປນລົງມາພີ້ແມ່ນໝົດ. ໂອ້ ສະໄໝສົງຄາມ ສະໄໝສົງຄາມ. ເສັ້ນເລືອດສົງຄາມມັນນະ. ເຂດນີ້ແມ່ນບໍ່? ມີເຮືອນງາມກັບເຮືອນເຮັດໃໝ່ໆ. ໂອ້ ແຕ່ເກົ່າໄປ ແຕ່ກີ້ບໍ່ໄດ້ແມ່ນອັນນີ້ເດ້ແຕ່ກີ້ເນາະ. ໂອ້ ບໍ່ແມ່ນວ່າກັນຍົນຊິຍິງປະຊາຊົນ ບໍ່ແມ່ນ ແຕ່ວ່າລັດຖະບານຕໍ່ລັດຖະບານເຂົາຫຼິ້ນພະນັນ ໄປຈັກນຳເຂົາ. ໄປສອນສຸພັນນະວົງ. ເພາະແລ້ວເຮົາກໍລຸ້ນລາວເຂົ້າຫຼັງກໍບໍ່ຮູ້ ເຮົາກໍໄດ້ເນາະ. ເຮົາກໍຮູ້ຢູ່ ຕອນສົງຄາມຍົນເຮົາທ່ານເຫັນ. ລຸ້ນໃໝ່ຄືເຮົາລຸ້ນໃໝ່ ບໍ່ແມ່ນລຸ້ນເກົ່າ. ເຮົາຜິດແຫຼະກີ້ນີ້. ຍັງອີກປະມານເທົ່າໃດ? ຄຳວ່ານັ້ນບໍ່ແຊນບໍ່ໄດ້ອັນນັ້ນເດີ ບໍ່ແຊນບໍ່ໄດ້ໄປສົ່ງເດ້ພີ່ນ້ອງ ເພາະວ່າເຮົາເຂົ້າໄປວຽກເນາະ. ຍ່າງເອົາ. ມີຜົວລາວຢູ່ ເອົາ ຈັ່ງໃດກໍສູ້ໆເດີ ເດີ. ຂອບໃຈ ເດີນທາງປອດໄພ. ດຽວຊິໄປວຽກຕໍ່ກ່ອນບາດນີ້ເດີ. ຂອບໃຈ ຂອບໃຈ ເດີນທາງປອດໄພ. ຂອບໃຈຫຼາຍໆເດີພໍ່ເດີ. ມາ ຂໍອະນຸຍາດນຳ. ຜູ້ໃດມີໂອກາດດຽວ ຖ້າວ່າໄກໄປໄກມາ ດຽວຊິແວະຫາເດີ. ເອື້ອຍຫຍັງກໍກິນນີ້? ບອງ ບອງ. ເອື້ອຍບອງ ເອື້ອຍບອງເນາະ. ເອື້ອຍບອງ ແຂ້ວກໍແຂ້ວວາງ ແຂ້ວ ແຂ້ວກໍບໍ່ງາມ. ແມ່ບອງ ແມ່ບອງ. ໃຊ່ ອອງແບບໃດຫະ ອອງມຶງຢູ່ຫະ. ໄດ້ບໍ່ ໄດ້ບໍ່? ໄດ້. ໂອ້ຍ ສະບາຍຊ່ຳນີ້ເນາະ. ປົກກະຕິຊິເອົາໃສ່ເຄື່ອງຫຍັງ ໃສ່ຟືນກໍໃສ່ບໍ່ນີ້? ຟືນນະນີ້ ໃສ່ຟືນ ໃສ່ຟືນ. ໂອ້ຍເນາະ ໃສ່ຟືນໃສ່ດົວ. ມັນກະສອບອັນນີ້ນະ ມັນຫຍາບບໍ່? ມັນທົນເນາະ. ທົນ. ໂດຍ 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 ໂດຍ. ເອົາ ເດີນທາງປອດໄພ ລະວັງລົດເດີ. ພີ່ຍ່າງມາເບິ່ງນີ້ກໍໄດ້ນີ້. ລະວັງລົດເດີ. ໂອ້ຍ ເພິ່ນມາກັບລູກຊາຍພີ່ນ້ອງເອີຍ ເພິ່ນໄປໄກເຕີບບໍ່ບ້ານເພິ່ນນະ? ນະ ກາຍຂົວນີ້. ອໍ ກາຍຂົວນີ້ໄປກໍຮອດແມ່ນບໍ່? ບ້ານເພິ່ນ. ໂອ້ ໂດຍ ໂດຍ. ຢູ່ຊຽງປາກ ເຈົ້າເຄີຍໄປທາງເໜືອບໍ່? ໂອ້ ເຈົ້າເຄີຍເຫັນຢູ່ລົດວີໂກ້ກໍເຫັນ. ອໍ ເຄີຍເຫັນບໍ່? ເຄີຍເຫັນໃນຄລິບ. ໂດຍ ໂດຍ ແມ່ນແລ້ວ. ຈື່ເປັນປາຍຄຳມ່ວນ. ໂອ້ ຕິດຕາມຢູ່. ຂອບໃຈຫຼາຍໆເດີພໍ່ເດີ. ບ່າວແສນ ບ່າວແສນ ບ່າວແສນບ້ານເຮົາ. ໂດຍ. ຢູ່ໃສແທ້ ບ້ານເກີດເມືອງນອນ? ຢູ່ບ້ານໂຄກນີ້ເດ້. ຢູ່ບ້ານໂຄກ. ໂດຍ ບ້ານໂຄກໃຫຍ່ ຢູ່ແຖວເຊໂນນີ້. ແຖວເຊໂນ. ໂດຍ. ລູກສາວຂ້ອຍກໍມີຜູ້ໜຶ່ງເອົາ. ເອົ້າ ມີຮອດຜູ້ສາວຢູ່ບ້ານໂຄກລະບາດນີ້ ມີຮອດຜູ້ສາວຢູ່ບ້ານໂຄກລະບາດນີ້ເນາະ. ໂອ້ຍ ຢູ່ອັນປາກຊ່ອງກໍມີ. ອໍ ໂດຍ ໂດຍ. ຂອບໃຈຫຼາຍໆເດີພໍ່ເດີ. ດຽວເດີນທາງກ່ອນ ຊິພາກັນຂຶ້ນໄປພຸ້ນແຫຼະ. ໂດຍ ໂດຍ ສະບາຍດີພໍ່. ໂດຍ. ເອົາ ພີ່ນ້ອງເອີຍເນາະ ດຽວກັບລົດກ່ອນບາດນີ້. ເພິ່ນກໍຍ່າງເມືອນະ ບໍ່ໄກເທົ່າໃດ ຂ້າມຂົວນີ້ໄປໄດ້ ໝ່ອງໂຄ້ງອະ. ຂ້າມຂົວນີ້ໄປກໍແມ່ນຮອດບ້ານເພິ່ນ. ໄປເລີຍພີ່ນ້ອງເອີຍ. ໄດ້ອັນວ່າເຂົ້າກັບ ເຂົ້າອັນ 4 ກິໂລ ແລ້ວກໍກັບຊຸດເຄື່ອງຄົວພີ່ນ້ອງເອີຍ. ໂດຍ ໃຫ້ເພິ່ນພໍໄດ້ບັນເທົາເນາະ. ນີ້ແຫຼະ ເພິ່ນກໍເປັນຄອບຄົວທີ່ຂາດແຄນລຳບາກ. ສ່ວນຫຼາຍທັງເຂດນີ້ນະ ມີແຕ່ແບບນີ້ແຫຼະພີ່ນ້ອງ. ສ່ວນເລື່ອງເຂົ້າເນາະ ເລື່ອງເຂົ້າເລື່ອງຫຍັງໄປ ຊິໄດ້ເພິ່ນໄປ ບໍ່ມີຫັ້ນແຫຼະ ເພິ່ນກໍເບິ່ງ ນີ້ແຫຼະ ຈັ່ງໄດ້ຍ່າງໄປເນາະ ໄປໄຮ່ໄປສວນກໍຍ່າງໄປພີ່ນ້ອງເອີຍ ໄປຮົ້ວໄປສວນກໍ ອໍ ຕ້ອງຖືວ່າຜູ້ໃດ ເຕີບໜຶ່ງຢູ່. ໂອ້ ໂອ້ຍ ສຽວເດ້ ລົດ ອຶບ ໄປບາດນີ້ ໄປພີ່ນ້ອງເອີຍ ກັບລົດກ່ອນເດີ ອຶບ. ຜູ້ນີ້ໜ້າຄຸ້ນໆ ຄືໃຜເດ້ ຜູ້ນ້ອຍໆ ຜູ້ອາດຈະຄົນຄືຊື່ບໍ່ເນາະ. ໜ້າຄ້າຍໆ ຄືກັນບໍ່? ໜ້າຄ້າຍໆເນາະ. ເອົາ ເຮົາກໍໄດ້ອັນ ເອົາຊຸດຍັງຊີບໃຫ້ເພິ່ນຊຸດໜຶ່ງພີ່ນ້ອງເນາະ. ຂອງ ຖືວ່າອັນ ໂຊກດີໄປແລ້ວກໍພີ່ນ້ອງເອີຍເນາະ ພໍໄດ້ບັນເທົາໄປເນາະ ໄດ້ເຂົ້າ ໄດ້ແປ້ງນົວ ຊຸດເຄື່ອງຄົວຄົບເລີຍພີ່ນ້ອງ ປາມາມ່າ ປາກະປ໋ອງ. ອັນນີ້ກໍອີກໝູ່ບ້ານໜຶ່ງໄດ໋ນີ້ເນາະ ລາວບໍ່ໄດ້ຢູ່ໝູ່ບ້ານນີ້ເດ້ນີ້ນະ. ໂອ້ ຜູ້ໃດ ຖ້າວ່າເຮົາຢູ່ໃກ້ເຮືອນລາວກີ້ນີ້ ຍັງວ່າຕາມລາວໄປເບິ່ງເນາະ ຕາມເຮືອນລາວ. ພີ່ນ້ອງ ມື້ໜ້າມື້ໃນກ່ອນເນາະ ຍັງຊິຕາມໄປເບິ່ງ. ໃຜດອກຮູ້ຊື່ລາວເດ້ ຖາມຄົນມາຮອດແຖວນີ້ກໍເອົາຮູບໃຫ້ເຂົາເຈົ້າເບິ່ງກໍຮູ້ແຫຼະ. ໄອ້ບອງ ໄອ້ບອງເນາະ ໄອ້ບອງ ພີ່ນ້ອງເອີຍ ກັບທາງພໍ່ລາວກີ້ນີ້ກະ ລາວກະຕິດຕາມຢູ່ເນາະ ເປັນ FC ລາວວ່າ. ໂດຍ ມີແຕ່ຊິເຂົ້າໄປເບິ່ງ ເຂົ້າວ່າຮ້ານຕານາງກ່ອນ ມື້ນີ້ອາດຈະບໍ່ຮອດ ຍັງບໍ່ທັນຮອດເປົ້າໝາຍດອກພີ່ນ້ອງເອີຍເນາະ. ຍັງບໍ່ທັນຮອດເປົ້າໝາຍ ເພາະວ່າ ຫຍັງຊັ້ນນະ ເຮົາເກັບຫຍັງຊັ້ນນະ? ຮະ? ເກົ່າ ເກົ່າ. ໂອ້ ເຕັມຢູ່ໄດ໋ກີ້ນີ້ໄດ໋ເນາະ. ໂອ້ ເຕັມກະສອບຢູ່ພີ່ນ້ອງເອີຍ. ໃກ້ຊິຮອດເຊໂປນ ມີແຕ່ຊິໄປເຊົ່າໝ່ອງພັກໝ່ອງເຊົາກ່ອນພີ່ນ້ອງເອີຍ ແລ້ວກະເຂົ້າໄປໝູ່ບ້ານແຫ່ງໜຶ່ງກ່ອນເນາະ. ຄຳວ່າມັນ ເພາະວ່າເວລາຕອນນີ້ມັນບໍ່ທັນແລ້ວເນາະ ວ່າຊິເຂົ້າໄປໝູ່ບ້ານນັ້ນນະ ມັນຈະຄ່ຳກ່ອນພີ່ນ້ອງເອີຍ. ມີແຕ່ມື້ອື່ນ ມື້ອື່ນເຮົາເຂົ້າໄປຈຸດນັ້ນແຫຼະ ເຮົາຈັ່ງ ມີລົດບໍ່ເນາະ ລົດກໍຫຼາຍເດ້ມື້ນີ້. ຂຶ້ນມາລອບນັ້ນລົດບໍ່ມີ ລອບນັ້ນນະອາດຈະເປັນ ອາດຈະບໍ່ມີກະວັນກຸດຈີນແດ່ເນາະ. ຫຶ ໄປວ່າຈິດ. ໂລ ຍັງເລີຍ. ໄປພີ່ນ້ອງເອີຍ ໃກ້ຈະຮອດໝ່ອງພັກໝ່ອງເຊົາແລ້ວ ມີແຕ່ຊິພາກັນໄປເຊົ່າຫ້ອງໄວ້ກ່ອນ ເພາະວ່າຄ່ຳແລ້ວຈັ່ງເອົາລະບໍ່ໄດ້ເດ້ເນາະ ດຽວຊິມີໝ່ອງນອນເດ້ເຈົ້າ. ດຽວເອົາໝ່ອງເຊົາໄວ້ກ່ອນພີ່ນ້ອງເອີຍ. ເອົາຫ້ອງເກົ່າມື້ນັ້ນບໍ່ເນາະ? ໄດ້ຫ້ອງເກົ່າກັນ. ດຽວຊິຖາມເພິ່ນຫ້ອງເກົ່າມື້ນັ້ນ ແມ່ນບໍ່ ຊິມັນຈັ່ງລື່ນເກີນນະ. ເຕັມເນາະ. ຫ້ອງເບີ 10. ຫ້ອງ 10 ເດີ. ເອົາ ຄັນວ່າໄດ້ຫ້ອງເກົ່າກໍດີນະ ມັນຈັ່ງບໍ່ນະ. ພີ່ນ້ອງເອີຍ ດຽວໄປເຊົ່າຫ້ອງຫຍັງໄວ້ກ່ອນ. ເອົາ ຈັ່ງໃດກໍຊິຂໍຕົວຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ. ເຮົາກໍພົບພໍ້ເພິ່ນໃນໄລຍະການເດີນທາງ ກໍພໍ້ເພິ່ນ ເຮົາກໍແບ່ງເຂົ້າແບ່ງນ້ຳໃຫ້ເພິ່ນ ພໍໄດ້ຢູ່ໄດ້ກິນໄປ. ລາວກໍບໍ່ມີ ລາວວ່າບໍ່ມີເຂົ້າມີນ້ຳ ລາວກໍເນາະ ໃຫ້ພໍໄດ້ເພິ່ນ ມີບໍ່ໃຫຍ່ບໍ່. ໂດຍ ເອົາ ລ່ຳລາໄປກ່ອນເດີພີ່ນ້ອງເດີ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຜິດພາດປະການໃດກໍຂໍໂທດຂໍອະໄພ ແລະກໍຂໍຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ໃຈບຸນ ພີ່ນ້ອງ ເພິ່ນໄດ້ມອບໝາຍວຽກງານໃຫ້ໃນຄັ້ງນີ້ ຄັ້ງໃຫຍ່ໆ ພີ່ນ້ອງເອີຍ ໄປແຈກເຄື່ອງແຈກຂອງໃຫ້ກັບຜູ້ດ້ອຍໂອກາດ ຫຼືວ່າບໍ່ມີເຂົ້າມີນ້ຳກິນ ພໍໄດ້ບັນເທົາໃຫ້ເພິ່ນມີຢູ່ມີກິນເນາະ ບັນເທົາທຸກໄປ ພີ່ນ້ອງເອີຍ. ກະໃຫ້ຢູ່ດີມີແຮງ ຂໍໃຫ້ບຸນທີ່ວ່າເພິ່ນໄດ້ເຮັດໄດ້ສ້າງເນາະ ໃນຄັ້ງນີ້ກະໃຫ້ຮອດໄປເຖິງເພິ່ນເດີເນາະ ໃຫ້ໄດ້ບຸນຫຼາຍໆ ພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນ ສະບາຍດີ.